ວັນທີ 11 ພະຈິກ 2025 ນະຄອນຫຼວງວຽງຈັນ ສປປ ລາວ, ກົມພາສີ ກະຊວງການເງິນໄດ້ຈັດກອງປະຊຸມຄະນະກຳມາທິການປະສານງານດ້ານພາສີອາຊຽນ ຄັ້ງທີ 43 ຂຶ້ນ ໂດຍເຂົ້າຮ່ວມເປັນປະທານຂອງທ່ານ ພຸດທະນິກອນ ເຄນນະວົງ ຮອງຫົວໜ້າກົມພາສີ ກະຊວງການເງິນ ແລະ ທ່ານ ຮາຈິ ໂມຮາມັດ ມູອີນຸດດິນ ຈິນ ອັບດຸນ ລາມັດ ຮອງຫົວໜ້າພະແນກພາສີບຣູໄນ ພ້ອມດ້ວຍບັນດາຕາງໜ້າພາສີຈາກປະເທດອາຊຽນເຂົ້າຮ່ວມ. ກອງປະຊຸມຄະນະກຳມາທິການປະສານງານດ້ານພາສີອາຊຽນຄັ້ງທີ 42 ຜ່ານມາ ທີ່ຈັດຂຶ້ນຢູ່ນະຄອນໂຮຈິມິນ ສສ ຫວຽດນາມ ເຊິ່ງໄດ້ບັນລຸຄວາມຄືບໜ້າທີ່ສຳຄັນໃນບາງຂົງເຂດສຳຄັນ ເຊັ່ນ ການສືບຕໍ່ຈັດຕັ້ງປະຕິບັດລະບົບການສົ່ງຜ່ານແດນພາສີອາຊຽນ, ເພີ່ມທະວີການຮ່ວມມືດ້ານການຄຸ້ມຄອງຄວາມສ່ຽງ, ການກວດສອບຫຼັງການແຈ້ງພາສີ, ການພັດທະນາລະບົບການກຳນົດອັດຕາພາສີ, ລະບົບເອກະພາບອາຊຽນ ແລະ ລະບຽບການພາສີອື່ນໆທີ່ກ່ຽວຂ້ອງ. ກອງປະຊຸມຄັ້ງທີ 43 ນີ້ ໄດ້ເນັ້ນເຖິງຄວາມສຳຄັນຂອງການເພີ່ມທະວີການເຊື່ອມໂຍງອາຊຽນ, ການສະໜອງໂດຍການຮ່ວມມືກັນ, ຮັດແໜ້ນສາຍພົວພັນລະຫວ່າງເຈົ້າໜ້າທີ່ພາສີອາຊຽນ, ສ້າງສະພາບແວດລ້ອມດ້ານພາສີຂອງພາກພື້ນທີ່ມີປະສິດທິຜົນ. ສິ່ງດັ່ງກ່າວບໍ່ພຽງແຕ່ຈະຊຸກຍູ້ຢ່າງສະໜິດແໜ້ນເທົ່ານັ້ນ, ຫາກຍັງປະກອບສ່ວນເຂົ້າໃນການເຊື່ອມໂຍງເສດຖະກິດຢ່າງກວ້າງຂວາງ, ສະຖຽນລະພາບ ແລະ ຄວາມຈະເລີນຮຸ່ງເຮືອງພາຍໃນອາຊຽນ. ໂອກາດນີ້, ທ່ານ ພຸດທະນິກອນ ເຄນນະວົງ ມີຄຳເຫັນວ່າ ການສ້າງແຜນຍຸດທະສາດດ້ານພາສີອາຊຽນ ເປັນແຜນຜັງຂອງການຈັດຕັ້ງປະຕິບັດ 5 ປີຂ້າງໜ້າ, ໂດຍຊີ້ແຈງບັນດາບຸລິມະສິດ ແລະ ຊີ້ນຳຄວາມພະຍາຍາມລວມປັບປຸງການປະຕິບັດງານດ້ານພາສີໃຫ້ທັນສະໄໝ, ຮັບເອົາການຫັນເປັນດິຈິຕອນ ແລະ ສະໜັບສະໜູນເປົ້າໝາຍຂອງປະຊາຄົມເສດຖະກິດອາຊຽນ. ການແລກປ່ຽນຄຳຄິດຄຳເຫັນຄັ້ງນີ້ ຈະຊ່ວຍສ້າງແຜນຍຸດທະສາດທີ່ມຸ່ງໄປເຖິງການຕອບໂຕ້ສິ່ງທ້າທາຍທີ່ພົ້ນເດັ່ນຈາກການຄ້າທາງເອເລັກໂຕນິກ ໄປສູ່ຄວາມໝັ້ນຄົງ, ຕ່ອງໂສ້ການສະໜອງຄວາມຕ້ອງການ, ເພີ່ມທະວີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ແບ່ງວິທີປະຕິບັດທີ່ດີທີ່ສຸດ ແລະ ລົງທຶນເຂົ້າໃນການສ້າງຄວາມສາມາດ ເພື່ອຮັບປະກັນບັນດາປະເທດສະມາຊິກໄດ້ຮັບຜົນປະໂຫຍດເທົ່າທຽມກັນຈາກການຮ່ວມມື.